ບາຍດີ ມື້ນີ້ເຮົາຈະມາແນະນຳກ່ຽວກັບດອກໄຟດາວໄຫຼ. ດາວໄຫຼເຮົາມີສອງແບບ ຄືແບບລອຍ ແລະ ແບບຝັງ. ດຽວເຮົາພາມາເບິ່ງແບບລອຍ. ໂຕນີ້ຈະເປັນດອກໄຟດາວໄຫຼແບບລອຍ. ແບບລອຍເຮົາຈະມີຫຼາຍແບບ ມີຕັ້ງແຕ່ 12 ວັດ ຫາ 24 ວັດຂຶ້ນໄປ. ນັ້ນເຮົາຍັງມີແບບຂອບລາຍໄມ້. ລາຍໄມ້ແມ່ນມາໃນຮູບແບບໃໝ່ ຄືງາມ ດີໄຊສວຍງາມ. ດຽວເຮົາມາເບິ່ງແສງກັນເລີຍ. ແສງເຮົາຈະມີລະບົບແສງດຽວ ແລະ ລະບົບສາມແສງ. ສ່ວນໂຕນີ້ຈະເປັນແສງຂາວ, ສ່ວນໂຕນີ້ຈະເປັນແສງວອມ, ສ່ວນເບື້ອງນີ້ຈະເປັນລະບົບແບບຝັງ. ດາວໄຫຼແບບຝັງເຮົາຈະມີຕັ້ງແຕ່ 6 ວັດ ຫາ 24 ວັດ. ສ່ວນຄວາມສະຫວ່າງແມ່ນຂຶ້ນຢູ່ກັບວັດ. ຖ້າວັດນ້ອຍ ຄວາມສະຫວ່າງກໍຈະບໍ່ແຮງ, ສ່ວນວັດຫຼາຍ ຄວາມສະຫວ່າງກໍຈະແຮງ. ຮູບແບບຊົງຫຼ່ຽມ ແລະ ຮູບແບບຊົງກົມ. ຂາກໍສາມາດປັບໄດ້. ແບຣນວີໄລເຮົາສາມາດປັບຂາໄດ້, ສ່ວນແບຣນວັນສະຕາເຮົາບໍ່ສາມາດປັບຂາໄດ້. ໂຕນີ້ແມ່ນເຮົາຈະໄດ້ເຈາະເພດານ. ແບບຝັງເຮົາກໍຈະມີແສງຂາວ, ແສງວອມ ແລະ ລຸ້ນນີ້ແມ່ນລະບົບສາມແສງແບບຝັງ. ດຽວເຮົາມາເປີດແສງກັນເລີຍ. ໂຕນີ້ຈະເປັນແສງຂາວ, ໂຕນີ້ຈະເປັນແສງເຫຼືອງ, ໂຕນີ້ຈະເປັນແສງກຶ່ງເຫຼືອງກຶ່ງຂາວ. ລູກຄ້າຄົນໃດສົນໃຈດອກໄຟດາວໄຫຼ ແມ່ນມາເລືອກຢູ່ທີ່ຮ້ານອຸທຸມພອນກໍ່ສ້າງເຮົານີ້ເລີຍ. ຂໍຂອບໃຈ.